ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ມື້ນີ້ກະແລງ ມື້ນີ້ກະມາພົບມາພໍ້ກັບສາວສີທຸກຄົນ. ນີ້ກັບເຂົ້າ ອັນນີ້ກັບເຂົ້າແລງມື້ນີ້ເດີທຸກຄົນ ນີ້ຈະປີ້ງໝູເນາະ. ໝູຊ່ວງນີ້ກະແພງເນາະທຸກຄົນເນາະ. ໂອ້ ເກືອບອັນ 200 200 ກວ່າບາດເນາະ. ເມື່ອກ່ອນນີ້ 110,000 ເກືອບ 200 190 ເນາະ. ຂອງອີ່ຫຍັງກະແພງເນາະທຸກຄົນເນາະ ນະ ດຽວນີ້ ຄືຢູ່ບ້ານຕອນນີ້ຫາທຸກຄົນ ອັນ ຊິວ່າຈັ່ງໃດ ເງິນຂຶ້ນເງິນລົງ ພໍເງິນເຟີ້ຂຶ້ນ ເຂົາເຈົ້າກະເພີ່ມລາຄາຈາກສິນຄ້າຂຶ້ນຫັ້ນນະ ຈົນແບບຕາມມັນບໍ່ທັນ ບໍ່ອະໄລກັນເນາະ ເວລາເຮົາໄປຊື້ຂອງຫັ້ນນະທຸກຄົນ. ອັນນີ້ກະຈະມາປີ້ງໝູເດີທຸກຄົນ ມື້ນີ້ເຂົ້າແລງມື້ນີ້. ເຂົ້າກະບໍ່ໄດ້ຂົນໄດ໋ທຸກຄົນ ມື້ນີ້ຝົນຕົກເນາະ ຕາກສອງມື້ເລີຍ. ຈະມາຫັ່ນຊີ້ນໝູໄປປີ້ງແລງ. ຫັ່ນຊີ້ນໝູ ອັນນີ້ຈະລຸງລັງແດ່ໜ້ອຍໜຶ່ງເນາະທຸກຄົນເນາະ. ຕຽງ ແລ້ວກະຊິໄປເກັບບ່ອນເກັບຂອງຫັ້ນນະເນາະ ຄືເຮືອນຄົວເຮົາມຸງຫຼັງ ແລ້ວກະແບບປະໂລ່ງໆເລີຍເນາະ ເຂົ້າຂອງກະຊິເຕັມຢູ່. ເຮົາກະຈະປີ້ງປະມານນີ້ເນາະ ປີ້ງກະປີ້ງບໍ່ຫຼາຍເນາະທຸກຄົນເນາະ ນີ້ ເພາະຫຼານໆເຂົາກິນຕົ້ມໝີ່ ກິນໂຈກໄປແລ້ວ ຈະປີ້ງບໍ່ຫຼາຍ. ໄປປຸງກ່ອນເນາະ ບັດນີ້ເນາະ ປຸງກ່ອນ. ດຽວຈະປຸງກ່ອນເນາະທຸກຄົນເນາະ. ບໍ່ມີສູດເນາະທຸກຄົນເນາະ ໃສ່ເກືອແປ້ງນົວໄດ້ແລ້ວ. ເກືອກະເປັນຖັງ. ຂໍອະນຸຍາດໃຊ້ມື ມືນວດ ນວດໂລດເດີທຸກຄົນເນາະ. ເຮົາກະຊິຈີບຖ່ານໃຫ້ກ່ອນ. ແລງມື້ນີ້ກະປີ້ງໝູເດີທຸກຄົນ. ຄົວເຮົາກະຍັງບໍ່ໄດ້ອັນນັ້ນເນາະທຸກຄົນ. ເບິ່ງ ສາວສີຈະເອົາໃຫ້ເບິ່ງ. ຢູ່ບ້ານຄ່ຳແລງມາກະບໍ່ໄດ້ມີຫຍັງເລີຍທຸກຄົນເນາະ. ກິນເຂົ້າອາບນ້ຳແລ້ວກະນອນເນາະ. ຕອນນີ້ກະງຽບໆ ຄົນນະງຽບ ແຕ່ວ່າສຽງແມງໄມ້ ສຽງແມງຊອນ ແມງອີບໍ່ງຽບເນາະ. ຕອນນີ້ສຽງນ້ຳຄ້າງອີດາດອີດາດທຸກຄົນ ສຽງເນາະ. ອັນນີ້ເຮົາກະນັ່ງປີ້ງໝູຢູ່ທຸກຄົນເລີຍ ມີແຕ່ແມງໄມ້ເນາະນີ້ ນັ່ງປີ້ງໝູຢູ່ນີ້. ມື້ນີ້ກະຝົນຕົກທຸກຄົນເລີຍ ບໍ່ໄດ້ຂົນເຂົ້າຂົນຫຍັງ. ຈຸບຸຍ ໂອ້ ທ້ອງໃຫຍ່ແທ້ນີ້ ໄປເຮັດຫຍັງມານີ້? ເອົາຢູ່ ໃສ່ເດ້ ເບິ່ງແດ່ທຸກຄົນນີ້ ທີ່ເອົາມາມື້ກ່ອນນີ້ ທີ່ມີມັດມີໄຮເຕັມກະໂຕນະ ເອົາມາຈາກໃນເມືອງພຸ້ນເນາະ ຢູ່ເຊໂນ. ຕອນນີ້ ໂອ້ໂຫ ອຸຍລຸຍຢູ່ເດ້ເນາະ. ເຫັນບໍ່ນີ້ ໂຕໃນກ້ອງນີ້. ອຸຍ ອຸຍ ຫອມນະຊິ ຫອມນະຊິ ຫອມ ຫອມປີ້ງໝູບໍ່? ດື້ເດ້ເພິ່ນນະ ກັດເປັນເທົ່າໃດນີ້. ອັນນີ້ຊື່ຈຸກດຸຍນະ ຈຸກດຸຍ ແຕ່ຊິຕັ້ງຊື່ໃຫ້ຈຸກດຸຍ. ອຸໂດ ອຸໂດ ໂອ້ໂຫ.